ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ທັງຝັ່ງລາວ ຝັ່ງໄທ ແລະກະຕ່າງປະເທດເນາະພີ່ນ້ອງ. ມື້ນີ້ກະສະບາຍດີຕອນສາຍໆ ພີ່ນ້ອງ. ມື້ນີ້ສາວຄຳກະອອກມາໄຮ່ມານາເນາະພີ່ນ້ອງ. ມື້ນີ້ບັນຍາກາດດີໆ ເດ້ພີ່ນ້ອງເອີຍ ຝົນຕົກຕອນເຊົ້ານະ ຝົນຕົກຫາກະຢ່າເນາະພີ່ນ້ອງ. ບັດນີ້ສາວຄຳກະຊິໄປຫາເກັບຜັກສະແງະນາໄວ້ເນາະພີ່ນ້ອງ ເພາະວ່າຢ້ານຈັກໜ້ອຍເພິ່ນໄຖຮຸດນາ ພັດຢ້ານບໍ່ມີຜັກຫັ້ນນະພີ່ນ້ອງ ໄປເກັບຜັກໄວ້. ມື້ນີ້ກໍມານາຫຼາຍຄົນພີ່ນ້ອງ ມາກັບເຂົາ ສາວໂນນ ນ້ອງຍານ ມື້ນີ້ລະພີ່ນ້ອງ ຫຼາຍຄົນ. ສາວໂນນພັດເພິ່ນລົງລ້ຽງງົວຢູ່ພຸ້ນພີ່ນ້ອງເອີຍ ຢູ່ລຸ່ມພຸ້ນ ນ້ອງເອຢູ່ເທິງແທງພີ່ນ້ອງ ກັບນ້ອງຍານເນາະ. ດຽວເຮົາໄປເກັບຜັກສະແງະກັນເລີຍ. ຝົນຫາກະຕົກຢ່າງເນາະພີ່ນ້ອງ ໂອ້ຍ ຄືຊິໄດ້ດຳໄຮ່ດຳນາແຫຼະພີ່ນ້ອງເອີຍ ກ້າກະຍາວແລ້ວພີ່ນ້ອງ. ບ້ານອື່ນສະດຳແລ້ວໄດ໋ ຍັງແຕ່ບ້ານເຮົາພີ່ນ້ອງ ເພາະວ່າບ້ານສາວຄຳນະ ເຂົາຢອດຫຼາຍປີນີ້ນະ ເຮັດເຂົ້າ ຢອດເຂົ້າຫຼາຍຫັ້ນນະ. ແຕ່ວ່າສາວຄຳບໍ່ໄດ້ຢອດເນາະພີ່ນ້ອງ ດຳຄືເກົ່າ. ບ່ອນເຮົາຊິເກັບຜັກສະແງະກະພຸ້ນລະ ຢູ່ລຸ່ມພຸ້ນ ບ່ອນເຂົາສາວໂນນໄປລ້ຽງງົວພຸ້ນລະພີ່ນ້ອງເອີຍ. ເດ ຕະກ້າກະຍາວແລ້ວພີ່ນ້ອງ ພໍດຳແລ້ວ ແຕ່ວ່າຍັງບໍ່ທັນໄດ້ໄຖຮຸດນາເນາະພີ່ນ້ອງ. ມັນ ບ່ອນລ້ຽງງົວມັນບໍ່ອັນນັ້ນ ບໍ່ມີຫັ້ນນະພີ່ນ້ອງ ກໍເລີຍນານໄຖຮຸດແດ່ ໄວ້ລ້ຽງງົວໄດ້ຫັ້ນນະພີ່ນ້ອງ. ແລ້ວຈັ່ງຊິໄຖຮຸດກະ ພູເຂົາຢູ່ພູເຂົາສາວໂນນພີ່ນ້ອງເອີຍ. ອັນນີ້ກະກ້າເຮົາເນາະພີ່ນ້ອງ ຍາວແລ້ວ ແຕ່ລະອັນນັ້ນສອງຕາເນາະພີ່ນ້ອງ ຍັງຊິໄດ້ຫວ່ານຕື່ມອີກ. ຍາວແລ້ວ ໄດ້ພໍດຳແລ້ວພີ່ນ້ອງເອີຍນະ. ບໍ່ເຫິງກະຝົນຕົກອີກ ກະຄືຊິໄດ້ດຳແລ້ວເນາະພີ່ນ້ອງ. ຝົນຕົກອີກຈັກສີ່ຫ້າມື້ ກະຄືຊິໄດ້ດຳນາແຫຼະ ສາວຄຳກະພີ່ນ້ອງເອີຍ. ໄດ້ພີລະລະນັ້ນ ມະມ່ວງບໍ່ລະນ້ອຍ. ໂນ່ນໄດ້ໃສ່ຊິລະ. ພໍຍ່າງໂລດລະນ້ຳກະ ໃຫ້ເພິ່ນມາແຕ່ເກັບມະມ່ວງພີ່ນ້ອງເອີຍ. ຮອດເຮືອນາທີ່ມີຜັກສະແງະແລ້ວພີ່ນ້ອງ. ເດ ຫາເກັບເອົາແຖວນີ້ລະພີ່ນ້ອງເອີຍ. ເດ ກົກຜັກສະແງະກະຍັງແບບຍັງນ້ອຍໄດ້ຢູ່ຫັ້ນນະພີ່ນ້ອງ. ກະປຸ້ງຫຼາຍຢູ່ເດ້ພີ່ນ້ອງເອີຍ. ສາວຄຳນະ ມັກໄດ໋ພີ່ນ້ອງ ມັກແບບເອົາຜັກສະແງະນານັ້ນນະພີ່ນ້ອງ ໃສ່ແກງໜໍ່ໄມ້ນະ ແຊບໆເດ້ພີ່ນ້ອງ ມັນຫອມຫັ້ນນະ ແກງໃສ່ໜໍ່ໄມ້ເນາະ. ກະເລີຍຢ້ານເພິ່ນໄຖຮຸດນາຫັ້ນນະພີ່ນ້ອງ ຢ້ານມັນບໍ່ມີຜັກສະແງະແລ້ວວ່າ ກະເລີຍເກັບເມືອໃສ່ຕູ້ເຢັນໄວ້ພີ່ນ້ອງ. ບັດເວລາເຮົາແກງໜໍ່ໄມ້ນະສະບາຍ ຈັບເອົາມາໃນຕູ້ເຢັນເລີຍພີ່ນ້ອງ. ໄດ້ຍິນແຕ່ສຽງນ້ອງເອເນາະ ເພິ່ນໄປຫຼິ້ນນ້ຳກັບເຂົານ້ອງຍານ. ເພາະວ່າເນາະພີ່ນ້ອງ ຊ່ວງນີ້ກະຫາໜໍ່ໄມ້ຫາຫຍັງກະພໍໄດ້ແກງຫັ້ນນະພີ່ນ້ອງ ພໍໄດ້ກິນເນາະ. ເພາະວ່າເປັນຊ່ວງລະດູຝົນແລ້ວເນາະພີ່ນ້ອງ ໜໍ່ໄມ້ກະອອກຫຼາຍເດ້ພີ່ນ້ອງເອີຍ ຊ່ວງນີ້ເນາະ. ແມ່ນຫຍັງກະ ເຫັດກະອອກ ຊ່ວງລະດູຝົນເນາະພີ່ນ້ອງ ກະພໍໄດ້ກິນ ອາຫານບ້ານເຮົາກະ ສາວຄຳລະມັກເນາະ ເພາະວ່າຕົ້ນໄມ້ກະປົ່ງໃບຂຽວງາມພີ່ນ້ອງເອີຍ. ລະດູຝົນນະ ຝົນຕົກຫຼາຍແລ້ວນະພີ່ນ້ອງ. ສາວໂນນພີ່ນ້ອງເພິ່ນລ້ຽງງົວ ງົວຫຼາຍແທ້ສາວໂນນນີ້ ຂໍໄດ້ເດີຈັກໂຕ. ຜູ້ທາງໂຕນັ້ນກໍໄປພຸ້ນແຫຼະ ຜູ້ໄປພຸ້ນແຫຼະ ທາງນັ້ນ ໄວປານຫຍັງເນາະໂນນ ງົວກະ. ໃຫ້ແຕ່ມັນບໍ່ແດດ ມື້ນີ້ຝົນຕົກ ມັນກໍເລີຍບໍ່ຮ້ອນ. ລ້ຽງງົວກໍພໍລ້ຽງ ໄປເອົາອີກລະ ຜູ້ຄົນໄປເອົາໂຕນັ້ນ ຜູ້ນ້ອງ ອັນນະ ສາມໂຕ ຜູ້ ໄວແທ້ໆ. ມາແຕ່ໄຮ່ງົວພີ່ນ້ອງ. ພັກເຮດລະໂນນ ພັກແລ້ວ. ຊ່ຳຊິອັນດຳນາເນາະບັດນີ້. ແມ່ນ. ລ້ຽງງົວແຫຼະກ່ອນຊິດຳກະ ຫາບໍ່ເຫິງເນາະ ທີ່ເຮົາກໍໄດ້ດຳນາພີ່ນ້ອງເອີຍ. ຊ່ວງນີ້ຍັງບໍ່ທັນດຳກະລ້ຽງງົວກ່ອນ. ອອກມາລ້ຽງງົວຄູ່ມື້ແລ້ວເນາະໂນນ. ຜູ້ງົວເພິ່ນກໍຫຼາຍເດ້ພີ່ນ້ອງເອີຍ ຂໍນຳເພິ່ນຢູ່ໂຕໜຶ່ງວ່າ ພີ່ນ້ອງຮະ. ນ້ອງເອໄດ້ເອົາມາເຮີຜູ້ຂອງນ້ອງເອ. ເຈົ້າຈ້ອງໄວ້ ໄດ້ຫຼາຍເຕີບພີ່ນ້ອງຫັ້ນນະ ກະປູເມີຈີ່. ຜູ້ທາງນັ້ນມາແຮງຫຼາຍພີ່ນ້ອງ ໂງ່ນະຫັ້ນນະ ນາບ່າວສາວເປັບຊີເດ້ພີ່ນ້ອງ. ຫຍາບໆ ໂງ່ເພິ່ນນະ ກຳລັງມາລ້ຽງໂງ່ຢູ່. ໄລ່ໂງ່ມາແລ້ວຫັ້ນນະ. ຈັກໂຕໂນນໂງ່ນະ? ຮອດບໍ່ 10? 12 ໂຕ. ວ້າ 12 ພຸ້ນບໍ? ຫຼາຍອີ່ຫຼີຊັ້ນເນາະ. ຫຼາຍຢູ່. ຫາເດີນເຮົາບໍ່ກວ້າງເນາະ. ຈັ່ງນັ້ນກໍໄຖຮຸດໜ້ານີ້ກໍບໍ່ມີຮອດໝ່ອງລ້ຽງແຫຼະ ໂງ່ກະພີ່ນ້ອງເອີຍ ດິນບໍ່ກວ້າງ. ຜູກກະຈ້ອງກະແຈ້ງໄວ້ແລ້ວເນາະ. ມະມ່ວງສຸກກໍມີເດ້ພີ່ນ້ອງນະ ເຂົາອັນ ສາວລານ້ອຍເພິ່ນຖືຂຶ້ນມາ ສາວລານ້ອຍກັບບ່າວຄຳນ້ອຍເພິ່ນ ສຸກງາມແທ້ໆ ພີ່ນ້ອງນະ. ໂອ້ນະ ສຸກງາມໆ ມະມ່ວງເປັນຫຼາຍບ້ານສາວຄຳປີນີ້ພີ່ນ້ອງ. ຜັກສະແງະໜ້າກັນເນາະພີ່ນ້ອງ ໄດ້ຫຼາຍເຕີບພີ່ນ້ອງ. ອັນສາວຄຳຊິເກັບອັນໃສ່ຕູ້ເຢັນໄວ້ແກງໃສ່ໜໍ່ໄມ້ເນາະພີ່ນ້ອງ ເພາະວ່າຈັກໜ້ອຍໄຖຮຸດໜ້າພັດຢ້ານບໍ່ໄດ້ຫັ້ນນະ ບໍ່ມີຫັ້ນນະພີ່ນ້ອງ ກໍເລີຍເກັບໃສ່ຕູ້ເຢັນໄວ້ພີ່ນ້ອງເດ້. ໄດ້ຫຼາຍ. ສຳລັບຊ່ວງນີ້ເນາະພີ່ນ້ອງ ສາວຄຳກະຢູ່ໄຮ່ຢູ່ນາເນາະພີ່ນ້ອງ ເພາະວ່າອັນເຮົາໃກ້ຊິດຳນາແລ້ວເດ້ພີ່ນ້ອງ ກ້າກະຍາວແລ້ວເນາະພີ່ນ້ອງ ມີແຕ່ຖ້າເຮີອັນຝົນຕົກອີກຈັກສອງສາມເທື່ອເນາະພີ່ນ້ອງ ກະຊິໄດ້ດຳນາແຫຼະພີ່ນ້ອງເອີຍ. ຊ່ວງນີ້ກະມາປະຈຳຢູ່ໄຮ່ຢູ່ນາພີ່ນ້ອງ. ມື້ນີ້ກະຝົນຕົກພີ່ນ້ອງເອີຍ ຕົກແຕ່ເຊົ້າພຸ້ນແຫຼະ ຕອນເຊົ້າກະໄດ້ອັນນັ້ນ ໃສ່ເສື້ອກັນຝົນມາເນາະພີ່ນ້ອງ ມານາກະ ເພາະຝົນຕົກແຕ່ເຊົ້າ ຫາກະເຊົ້າຫວ່າງ 9 ໂມງນີ້ພີ່ນ້ອງ ຝົນຕົກກະແຮງເຕີບເດ້ພີ່ນ້ອງເອີຍ. ຮອດຍາມແລ້ວເນາະພີ່ນ້ອງ ຮອດຍາມລົງໄຮ່ລົງນາແລ້ວ. ຊ່ວງນີ້ກະໃຜກະມາຢູ່ໄຮ່ຢູ່ນາ ບາງຄົນກະຍອດຫຼາຍອີ່ຫຼີພີ່ນ້ອງ ປີນີ້ນະ ດຳຄືເກົ່າເນາະພີ່ນ້ອງ ດຳກັບເຂົ້າສາວໂນນ ແມ່ສາວໂນນນີ້ແຫຼະເນາະພີ່ນ້ອງ ເຮັດນຳກັນຄືເກົ່າພີ່ນ້ອງ ກັບເຂົ້າສາວໂນນ ສາວນຸດເນາະພີ່ນ້ອງ. ສຳລັບຄລິບນີ້ເນາະພີ່ນ້ອງ ສາວຄຳກະຊິຂໍຈົບຄລິບສ່ຳນີ້ລະ ຕໍ່ໄປກະຝາກກົດຕິດຕາມສາວຄຳແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ສາວຄຳເຮັດຄລິບໃນຕໍ່ໆໄປເນາະພີ່ນ້ອງ. ບາຍບາຍ.